ສະບາຍດີທຸກຄົນເນາະ, ສະບາຍດີທ່ານຜູ້ຟັງ. ມື້ນີ້ມີຂ່າວທີ່ໜ້າສົນໃຈ ແລະ ມີສິ່ງດີໆເນາະ ທີ່ຈະມາເລົ່າໃຫ້ທຸກທ່ານໄດ້ຮັບຟັງ, ນັ້ນກໍຄືການຊ່ວຍເຫຼືອລ້າເນາະ ຈາກທາງລັດຖະບານຍີ່ປຸ່ນ ມູນລະຄ່າ 3.8 ພັນຕື້ເຢນ ຫຼື ປະມານ 26.5 ລ້ານໂດລາສະຫະລັດເນາະ ເພື່ອໃຫ້ທາງລາວເຮົານີ້ເນາະ ນຳໄປປັບປຸງ ແລະ ພັດທະນາກ່ຽວກັບສະໜາມບິນສາກົນວັດໄຕນີ້ໃຫ້ດີຂຶ້ນນັ້ນເອງ ແລະ ໃນຍຸກປັດຈຸບັນເນາະ ການເດີນທາງທີ່ສະດວກ ແລະ ວ່ອງໄວ ແລະ ໄດ້ຮັບຄວາມນິຍົມກັນທົ່ວໂລກກໍຈະຂາດບໍ່ໄດ້ເນາະ ກໍຄືການເດີນທາງດ້ວຍສາຍການບິນນີ້ແຫຼະ. ເຖິງແມ່ນວ່າເນາະ ການເດີນທາງດ້ວຍ ປັດຈຸບັນນີ້ມັນຈະມີຫຼາຍໃນຮູບແບບເນາະ ໃນການເດີນທາງຈັ່ງຊີ້ເນາະທຸກທ່ານ, ແຕ່ວ່າສາຍການບິນນີ້ເປັນສິ່ງທີ່ຂາດບໍ່ໄດ້ຢູ່ແລ້ວເນາະ. ມັນເປັນການບິນ ການເຊື່ອມຈອດຫາກັນໃນຫຼາຍໆປະເທດ ແລະ ເປັນການເດີນທາງທີ່ວ່ອງໄວທີ່ສຸດແລ້ວໃນປັດຈຸບັນນີ້. ນອກຈາກການເດີນທາງດ້ວຍເສັ້ນທາງລົດໄຟ, ການເດີນທາງດ້ວຍຄົມມະນາຄົມອື່ນໆເນາະ, ການເດີນທາງດ້ວຍສາຍການບິນນີ້ກໍເປັນສິ່ງທີ່ສຳຄັນ. ຖ້າເຮົາເວົ້າເຖິງປະເທດລາວເຮົາໃນຍຸກປັດຈຸບັນນີ້ ມັນຈະມີຢູ່ປະໂຫຍກໜຶ່ງເນາະ ທີ່ເຮົາໄດ້ຍິນກັນຢູ່ເລື້ອຍໆເລີຍ ຢູ່ໃນຂ່າວສານ ແລະ ກໍຢູ່ໃນກອງປະຊຸມຕ່າງໆເນາະ ທີ່ເພິ່ນຈະມັກເວົ້າວ່າ ການຫັນປະເທດເນາະ ທີ່ບໍ່ມີຊາຍແດນຕິດກັບທະເລ ໃຫ້ກາຍເປັນປະເທດເຊື່ອມຕໍ່ເນາະ ຫຼື ພາສາອັງກິດນີ້ເພິ່ນຈະໃຊ້ຄຳວ່າ Land Link Country ເນາະ. ເມື່ອເຮົາເວົ້າເຖິງຄຳນີ້ ຫຼາຍຄົນມັກຈະນຶກເຖິງເນາະ ການເດີນທາງທີ່ເອີ້ນວ່າທາງບົກ ການເດີນທາງດ້ວຍລົດໄຟເນາະ ການເດີນທາງດ້ວຍທາງດ່ວນ. ໃນປັດຈຸບັນນີ້ເນາະ ການເດີນທາງຢູ່ໃນບ້ານຂອງເຮົາ ຫຼືວ່າໃນລາວຂອງເຮົານີ້ເນາະ ທີ່ເປັນອີກໜຶ່ງການເດີນທາງທີ່ສະດວກ ແລະ ກະນິຍົມກັນ ກໍແມ່ນການເດີນທາງດ້ວຍລົດໄຟເນາະ ກໍຄືສະຖານີລົດໄຟລາວຈີນ ແລ້ວກະເສັ້ນທາງລົດໄຟລາວຈີນນີ້ເອງ. ຖ້າເຮົາຈະໄປທ່ຽວໃນສະຖານທີ່ຕ່າງໆ ໃນທາງພາກເໜືອຂອງລາວເຮົາ ເຊັ່ນ ສະຖານທີ່ໃກ້ຄຽງກໍແມ່ນວັງວຽງນີ້ເນາະ ເມືອງແຫ່ງການທ່ອງທ່ຽວ, ເມືອງແຫ່ງການພັກຜ່ອນ ແລະ ເມືອງແຫ່ງຄວາມສວຍງາມທາງຮີດຄອງປະເພນີ ແລະ ວັດທະນະທຳ ກໍແມ່ນເມືອງມໍລະດົກໂລກເນາະ ແຂວງຫຼວງພະບາງນັ້ນເອງ. ແລະ ໃນນີ້ເນາະ ສິ່ງທີ່ເພີ່ມເຂົ້າມາ ແລະ ເປັນສິ່ງທີ່ມີມາດົນແລ້ວ ແຕ່ວ່າເພິ່ນຈະສົ່ງເສີມເນາະ ໃຫ້ມັນດີຂຶ້ນເນາະ ກໍຄືການເພີ່ມປະຕູທາງອາກາດເນາະ ຫຼືວ່າສາຍການບິນນີ້. ເຊິ່ງພິທີຮັບເອົາການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນເນາະ ແມ່ນໄດ້ຈັດຂຶ້ນໃນວັນທີ 20 ສິງຫາ 2026 ທີ່ຜ່ານມານີ້ເອງເນາະ. ພິທີເຊັນສັນຍາຮັບເອົາການຊ່ວຍເຫຼືອລ້າເນາະ ສະບັບດັດແກ້ເນາະ ຈາກລັດຖະບານຍີ່ປຸ່ນ ມູນລະຄ່າ 3,863 ຕື້ເຢນເນາະ ຫຼື ປະມານ 26.5 ລ້ານໂດລາສະຫະລັດນີ້ເນາະ ເພື່ອເອົາໄປດຳເນີນເນາະ ກ່ຽວກັບໂຄງການປັບປຸງສະໜາມບິນສາກົນວັດໄຕ. ເຊິ່ງໃນພິທີດັ່ງກ່າວເນາະ ກໍຈະມີທັງຕົວແທນ ແລ້ວກໍຕາງໜ້າເນາະ ໃຫ້ກັບທັງສອງລັດຖະບານ ກໍຄືລັດຖະບານລາວ ແລະ ລັດຖະບານຍີ່ປຸ່ນ. ສ່ວນທາງລັດຖະບານລາວເຮົາກໍຈະແມ່ນເປັນທ່ານ ປອ ວົງຄຳແຮງເນາະ ວົງທະຈັກ ຫົວໜ້າກົມຮ່ວມມື ແລະ ການເງິນສາກົນ ກະຊວງການເງິນເນາະ ຕາງໜ້າໃຫ້ລັດຖະບານລາວ ແລະ ທ່ານນາງ ມິຍາໂກະເນາະ ໂຄບາຍາຊິເນາະ ຫົວໜ້າອົງການໄຈກາ ປະຈຳ ສປປ ລາວເນາະ ຕາງໜ້າໃຫ້ລັດຖະບານຍີ່ປຸ່ນ ແລະ ກໍຈະມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເນາະ ນຳຕື່ມໃນ ເປັນພະຍານໃນການເຊັນສັນຍາໃນຄັ້ງນີ້. ແລະ ຈະມີອີກໜຶ່ງຄຳຖາມເນາະ ທີ່ວ່າໜ້າສົນໃຈກ່ຽວກັບວົງເງິນທີ່ເພິ່ນໃຫ້ການຊ່ວຍເຫຼືອລ້າເນາະ ກໍຄື 26.5 ລ້ານໂດລາສະຫະລັດນີ້ຫັ້ນນະ ມັນມີຄວາມສຳຄັນແນວໃດເນາະ ແລະ ມັນຈະສົ່ງຜົນດີແນວໃດເນາະ ຕໍ່ກັບເສດຖະກິດ ການທ່ອງທ່ຽວ ການເດີນທາງຂອງລາວເຮົາໃນໄລຍະ 5 ປີຕໍ່ໜ້ານີ້ເນາະ ແລະ ໃນສີ່ປະເດັນນີ້ ດຽວຈະພາທຸກທ່ານມາເຂົ້າເຖິງແຕ່ລະປະເດັນ ປະເດັນໄປເນາະ ໃຫ້ເຂົ້າໃຈແບບລະອຽດ ແລ້ວກະໄປຮູ້ນຳກັນເນາະທຸກທ່ານ. ເຊິ່ງປະເດັນທີໜຶ່ງເນາະ ການຍີ່ປຸ່ນກັບການພັດທະນາສະໜາມບິນສາກົນວັດໄຕນີ້ເນາະທຸກທ່ານ. ເຊິ່ງເຮົາກໍຈະໄດ້ຍິນກັນມາຢູ່ເລື້ອຍໆເນາະ ກ່ຽວກັບຄຳວ່າອົງການໄຈການີ້ເນາະ. ຖ້າເຮົາຍ້ອນໄປເບິ່ງທີ່ມາເນາະ ຂອງອົງການໄຈກາ ແລະ ລັດຖະບານຍີ່ປຸ່ນນີ້ ມັນບໍ່ແມ່ນພຽງແຕ່ແຂກໜ້າໃໝ່ ແລ້ວກໍບໍ່ໄດ້ເປັນພຽງແຕ່ຄັ້ງນີ້ຄັ້ງດຽວ ແລ້ວກໍເປັນຄັ້ງທຳອິດໄດ໋ເນາະ ທີ່ເພິ່ນໃຫ້ການຊ່ວຍເຫຼືອກັບລາວເຮົາມາໂດຍຕະຫຼອດເນາະ ສຳລັບສະໜາມບິນສາກົນວັດໄຕນີ້ເນາະ. ເຊິ່ງໃນໄລຍະທີ່ຜ່ານມາເນາະ ລັດຖະບານຍີ່ປຸ່ນກໍໄດ້ເຂົ້າມາມີບົດບາດເນາະ ທີ່ສຳຄັນໃນການພັດທະນາສະໜາມບິນສາກົນວັດໄຕນີ້ເນາະ ຢ່າງຕໍ່ເນື່ອງຫຼາຍທົດ ສະວັດເນາະ ບໍ່ວ່າຈະເປັນການຂະຫຍາຍອາຄານຜູ້ໂດຍສານສາກົນຈັ່ງຊີ້ເນາະ ກະແມ່ນໄດ້ຮັບການຊ່ວຍເຫຼືອເນາະ ຈາກທາງລັດຖະບານຍີ່ປຸ່ນນີ້ເຊັ່ນກັນເນາະ. ການຕິດຕັ້ງລະບົບຄວບຄຸມການບິນເນາະ ຫຼື ການຊ່ວຍເຫຼືອດ້ານເຕັກນິກ ແລະ ການຝຶກອົບຮົມບຸກຄະລາກອນ ລ້ວນແລ້ວແຕ່ເຮົາໄດ້ຮັບການຊ່ວຍເຫຼືອ ແລະ ໄດ້ຮັບການສະໜັບສະໜູນເນາະ ຈາກທາງລັດຖະບານຍີ່ປຸ່ນນີ້ມາໂດຍຕະຫຼອດ ແລະ ນັ້ນເອງ ການທີ່ຍີ່ປຸ່ນໄດ້ໃຫ້ງົບປະມານເພີ່ມອີກເນາະ 3.8 ພັນຕື້ເຢນເນາະ ຫຼື 26.5 ລ້ານໂດລາສະຫະລັດນີ້ ໃນຮູບແບບການຊ່ວຍເຫຼືອລ້າເທື່ອນີ້ ມັນໄດ້ສະທ້ອນໃຫ້ເຫັນເຖິງວ່າຄວາມໄວ້ວາງໃຈເນາະ ແລະ ການຮ່ວມມືກັນຢ່າງຕໍ່ເນື່ອງ ແລະ ທີ່ສຳຄັນກໍຄືການໃຫ້ທຶນຊ່ວຍເຫຼືອລ້ານີ້ເນາະ ກໍໝາຍຄວາມວ່າປະເທດລາວເຮົາບໍ່ໄດ້ເພີ່ມເນາະ ພາລະໜີ້ສິນນັ້ນເອງເນາະ ແຕ່ເຮົາກະໄດ້ຮັບການອັບເກດສະໜາມບິນ ໂດຍໄດ້ມີຜູ້ຊ່ຽວຊານມາຈາກທາງຍີ່ປຸ່ນເນາະ ເຂົ້າມາເຮັດວຽກຮ່ວມກັບກະຊວງໂຍທາ ແລະ ຂົນສົ່ງເນາະ ຂອງລາວເຮົາໂດຍກົງເນາະ. ແລະ ໃນສ່ວນປະເດັນທີສອງເນາະ ທຸກທ່ານ ກໍຄືເງິນ 26.5 ລ້ານໂດລາສະຫະລັດນີ້ເອົາໄປເຮັດອີ່ຫຍັງແດ່ເນາະ. ອັນນີ້ຫຼາຍໆທ່ານກໍຢາກຈະຮູ້ວ່າ ເພິ່ນໃຫ້ເງິນເຮົາມາແລ້ວ ເຮົາຈະເຮັດອີ່ຫຍັງເນາະ ແລ້ວເງິນດັ່ງກ່າວນີ້ມັນຈະເອົາໄປນຳໃຊ້ໃນສ່ວນໃດເນາະ. ກໍຄືເພິ່ນຈະແບ່ງອອກໄປເປັນໃນສາມໜ້າວຽກຫຼັກເລີຍເນາະ ໃນການເອົາໄປປັບປຸງກ່ຽວກັບການບິນ ແລ້ວກະໂຄງສ້າງຕ່າງໆ ກໍຄື ໜຶ່ງເນາະ ເພີ່ມຄວາມປອດໄພດ້ານເຕັກນິກ ອັນນີ້ກໍເປັນສິ່ງທີ່ສຳຄັນທີ່ສຸດເລີຍເດ້ທຸກທ່ານ. ການທີ່ເຮົາອັບເກດລະບົບການບິນເນາະ ລະບົບສັນຍານ ແລະ ອຸປະກອນຄວບຄຸມການບິນໃຫ້ໄດ້ມາດຕະຖານສາກົນເນາະ ຫຼື ເພິ່ນຈະເວົ້າວ່າ ICAO ເນາະ ຈະເຮັດໃຫ້ສາຍການບິນລະດັບໂລກນີ້ຫັ້ນນະ ມີຄວາມເຊື່ອໃຈ ແລ້ວກໍມີຄວາມໝັ້ນໃຈທີ່ຈະມາເປີດສາຍການບິນໂດຍກົງເນາະ ທີ່ຈະມາລົງລາວເຮົານີ້ຫຼາຍຂຶ້ນນັ້ນເອງເນາະ. ເພາະວ່າຖ້າວ່າສິ່ງເຫຼົ່ານີ້ຫັ້ນນະ ມັນບໍ່ໄດ້ມາດຕະຖານ ແລ້ວກະມັນບໍ່ໄດ້ເຖິງຂັ້ນສາກົນທີ່ເຂົາໃຊ້ກັນເນາະ ໃນສາຍການບິນຕ່າງໆ ໃນປະເທດຕ່າງໆຈັ່ງຊີ້ ເພິ່ນກະຈະມີຄວາມລັງເລໃຈເນາະ ທີ່ຈະມາເປີດການບິນໂດຍກົງ. ເພາະວ່າປັດຈຸບັນນີ້ ບາງຄັ້ງນີ້ເຮົາເດີນທາງໄປຕ່າງປະເທດຈັ່ງຊີ້ຫັ້ນນະ ເຮົາກໍຍັງໄດ້ມີການຕໍ່ເຄື່ອງຢູ່ເນາະ ພາສາເພິ່ນຈະມັກໃຊ້ກັນ ເພິ່ນຈະເອີ້ນວ່າເປັນການຕໍ່ເຄື່ອງອີກທອດຕໍ່ໜຶ່ງເນາະ. ເຊັ່ນວ່າ ຖ້າເຮົາບິນໄປປະເທດທີ່ເຮົາບໍ່ມີການບິນໂດຍຕົງຈັ່ງຊີ້ ເຮົາກໍຕ້ອງໄດ້ບິນໄປປະເທດນັ້ນ ແລ້ວກໍຈຶ່ງຕໍ່ເຄື່ອງອີກປະເທດໜຶ່ງ ແລ້ວໄປຈຸດໝາຍປາຍທາງອີກຢ່າງໜຶ່ງເນາະ. ອັນນີ້ກໍເປັນອີກຮູບແບບໜຶ່ງເນາະ. ສາມ ກໍຄືເປັນການບູລະນະສິ່ງອຳນວຍຄວາມສະດວກເນາະ ເພາະວ່າໂຄງການນີ້ຫັ້ນແມ່ນເລີ່ມຕົ້ນມາຕັ້ງແຕ່ປີ 2004 ເນາະ ແລ້ວກໍໄດ້ມີການດັດແກ້ສັນຍາຕື່ມອີກໃນປີ 2026 ນີ້ເນາະ ຈຶ່ງເປັນການປັບອຸປະກອນເນາະ ຫຼືວ່າແຜນງານໃຫ້ທັນສະໄໝ ໃຫ້ສອດຄ່ອງກັບປະລິມານຜູ້ໂດຍສານທີ່ເພີ່ມຂຶ້ນເລື້ອຍໆເນາະ. ເຊິ່ງໃນປັດຈຸບັນນີ້ເນາະ ໃນບາງມື້ເນາະທຸກທ່ານ ຖ້າເຮົາໄປທີ່ສະໜາມບິນສາກົນວັດໄຕ ແລ້ວເຮົາກໍຈະເຫັນໄດ້ວ່າໃນບາງມື້ເນາະ ຜູ້ໂດຍສານນີ້ແມ່ນເຂົ້າມາໃຊ້ບໍລິການທີ່ວ່າເພີ່ມຂຶ້ນ ແລະ ການທີ່ມີສາຍການບິນມາລົງຈັ່ງຊີ້ ບາງຄັ້ງນີ້ເນາະ ບ່ອນທີ່ເຮົານັ່ງລໍຖ້າເນາະ ມັນກໍຈະຍັງບໍ່ສາມາດພຽງພໍກ່ຽວກັບຮອງຮັບຜູ້ໂດຍສານນັ້ນເອງເນາະ. ໃນປະເດັນທີສາມເນາະທຸກທ່ານ ການເຊື່ອມໂຍງກັບແຜນພັດທະນາເສດຖະກິດເນາະ ແຫ່ງຊາດຄັ້ງທີ 10 2026 ຫາ 2030 ນີ້ເນາະ ຈຸດທີ່ໜ້າສົນໃຈຫຼາຍເນາະ ກໍຄືການລະບຸວ່າໂຄງການນີ້ຈະເປັນກົນໄກການຊຸກຍູ້ເນາະ ແຜນພັດທະນາເສດຖະກິດ ແລະ ສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເນາະ. ໃນປີ 2026 ນີ້ເນາະ ເລີ່ມຕົ້ນເນາະ ຂອງແຜນ 5 ປີ ຄັ້ງທີ 10 ນີ້ເນາະ ການທີ່ເຮົາເອົາການເຊື່ອມຕໍ່ທາງບົກ ເຊັ່ນ ທາງລົດໄຟ, ທາງດ່ວນ ມາເຊື່ອມຕໍ່ກັບທາງອາກາດເນາະ ກໍຄືສະໜາມບິນສາກົນວັດໄຕໂສມໃໝ່ເນາະ ມັນຈະເຮັດໃຫ້ການເດີນທາງນີ້ຫັ້ນນະທຸກທ່ານ ມັນກະສະດວກຂຶ້ນເນາະ ແລະ ກະເປັນແບບວ່າໄຮ້ຮອຍຕໍ່ເນາະ. ເມື່ອສະໜາມບິນສາກົນວັດໄຕທັນສະໄໝຂຶ້ນເນາະ ມັນກະຈະເຮັດໃຫ້ບ່ອນລົງບ່ອນຂຶ້ນເຄື່ອງນີ້ຫັ້ນນະທຸກທ່ານ ກາຍເປັນສູນການຂົນສົ່ງສິນຄ້າທາງອາກາດອີກເນາະ ແລ້ວກໍເປັນປະຕູຕ້ອນຮັບນັກທ່ອງທ່ຽວ, ສິນຄ້າສົດ, ອຸປະກອນທຸລະກິດ ຫຼື ນັກທຸລະກິດທີ່ຈະເດີນທາງເຂົ້າອອກລາວນີ້ໄດ້ໄວຂຶ້ນເນາະ. ແລະ ຕໍ່ມາປະເດັນສຸດທ້າຍ ປະເດັນທີສີ່ ກໍຄືຜົນກະທົບຕໍ່ຊີວິດປະຈຳວັນຂອງເຮົາແນວໃດເນາະ. ຫຼາຍຄົນອາດຈະຄິດວ່າສະໜາມບິນນີ້ເປັນ ເລື່ອງໄກໂຕເນາະ ແຕ່ວ່າຄວາມເປັນຈິງແລ້ວເນາະ ມັນສົ່ງຜົນກະທົບໃນທາງເສດຖະກິດຂອງເຮົາໂດຍກົງເລີຍເນາະທຸກທ່ານ. ເມື່ອສະໜາມບິນດີຂຶ້ນເນາະ ຄວາມປອດໄພ ນັກທ່ອງທ່ຽວທີ່ມີກຳລັງຊື້ເນາະ ກໍຈະເຂົ້າມາລາວຫຼາຍຂຶ້ນນັ້ນເອງເນາະ. ເງິນຕາຕ່າງປະເທດນະ ກໍຈະໄຫຼເຂົ້າສູ່ລະບົບເສດຖະກິດ ໂຮງແຮມ ຮ້ານອາຫານ ຄົນຂັບລົດເນາະ ຮ້ານຂາຍຂອງຝາກ ແລະ ສ້າງວຽກເຮັດງານທຳໃຫ້ຄົນຍຸກໃໝ່ນີ້ເພີ່ມຂຶ້ນເນາະ. ນອກຈາກນີ້ ການຂົນສົ່ງທາງອາກາດເນາະ ກໍຈະໄວຂຶ້ນນະ ກໍຈະຊ່ວຍໃຫ້ຜູ້ປະກອບການດ້ານ SME ເນາະ ຂອງລາວເຮົານີ້ສາມາດສົ່ງອອກຜະລິດຕະພັນໄທບ້ານເຮົານີ້ເນາະ ຜະລິດຕະພັນທີ່ເຮັດດ້ວຍມື ຜະລິດຕະພັນຈາກຄົນລາວຂອງເຮົານີ້ເນາະ ໄປຕະຫຼາດຕ່າງປະເທດນີ້ໄດ້ງ່າຍຂຶ້ນ ແລະກໍຫຼາຍຂຶ້ນນັ້ນເອງເນາະ. ສະຫຼຸບແລ້ວເນາະ ການທີ່ເຮົາໄດ້ຮັບການຊ່ວຍເຫຼືອລ້າເນາະ ຈາກລັດຖະບານຍີ່ປຸ່ນນີ້ ມັນກໍຄືເປັນຮາກຖານໃນອະນາຄົດຂອງປະເທດລາວເຮົາເນາະ ເປັນບາດກ້າວໜ້າໜຶ່ງເນາະ ອີກອັນໜຶ່ງເນາະ ໃນການພັດທະນາພື້ນຖານໂຄງລ່າງທີ່ຕ້ອງໃຊ້ເວລາ ແລະກະການຮ່ວມມືຈາກຍີ່ປຸ່ນເນາະ ຜ່ານອົງການໄຈການີ້ ເປັນເລື່ອງທີ່ໜ້າຊົມເຊີຍ ແລ້ວກໍເປັນທີ່ໜ້າຕິດຕາມກັນຕໍ່ໄປເນາະວ່າ ໂຄງການນີ້ຈະດຳເນີນສຳເລັດ ແລ້ວກະໂສມໜ້າໃໝ່ຂອງສະໜາມບິນສາກົນວັດໄຕນີ້ອອກມາເປັນແນວໃດ ແລະ ສວຍງາມປານໃດ ແລະ ສະດວກປານໃດ. ແລະ ນີ້ກໍແມ່ນເປັນອີກໜຶ່ງເລື່ອງລາວເນາະ ທີ່ມານຳສະເໜີໃຫ້ທຸກທ່ານໄດ້ຮັບຊົມໃນຄລິບວິດີໂອນີ້. ຖ້າຜິດພາດປະການໃດເນາະ ໃນການນຳສະເໜີ ຫຼື ຄຳວາຈາໃດເນາະ ທີ່ມັນບໍ່ຖືກບໍ່ຕ້ອງ ກະຂໍໂທດຂໍອະໄພທຸກທ່ານ ສາມາດຕິຊົມ ແລະ ຄອມເມັນເຂົ້າມາເພີ່ມຕື່ມໄດ້. ສຸດທ້າຍນີ້ກໍຕ້ອງຂໍຂອບໃຈທຸກທ່ານເນາະ ທີ່ຕິດຕາມຮັບຟັງ ແລະກໍຢ່າລືມເນາະ ເປັນກຳລັງໃຈໃຫ້ໄດ້ໂດຍການກົດຕິດຕາມ, ກົດໄລ, ກົດແຊ ແລະກໍກົດຟອລໂລເນາະ. ໃນວິດີໂອຖັດໄປຈະມີເລື່ອງລາວ ແລະ ມີສິ່ງໃດດີໆເນາະ ທີ່ຈະມາເລົ່າມາບອກຕໍ່ ຝາກທຸກທ່ານຕິດຕາມເພີ່ມຕື່ມໃນວິດີໂອຖັດໄປ. ຂໍຂອບໃຈ. Welcome to Laos.